ສາທຸ. ເອົາ ກ້ອງກັບຜ້າປ່າມາຮອດແລ້ວເດີ. ທາງພໍ່ໄລມະນີ ພ້ອມດ້ວຍທ່ານໝໍ ດັອກເຕີ ແມ່ນະ ເຫັນແວບໆຢູ່. ພາກັນແຫ່ເດີ. ເລັງ ແມ່ຫຍັງແມ່? ແມ່ເພື່ອນນ້ອງໄຮເນາະ. ສາທຸ 50,000 ກີບ. ຢູ່ດີມີແຮງເດີ ມີຄວາມສຸກຄວາມຈະເລີນ. ຕອນນີ້ກະເອົາພາກັນເຂົ້າແຖວແຫ່ເດີ. ໃຊ້ຍາທ່ານລົດບັນທຶກວິດີໂອແດ່ເດີ ບັນທຶກວິດີໂອຖ່າຍແດ່ ຍາທ່ານອິນ ຍາທ່ານກົງ. ເພິ່ນມາແລ້ວ ພໍ່ແມ່ຄູບາອາຈານ. ແມ່ຈາມນ້ອງໄຮເນາະ 50,000 ກີບ. ສາທຸ ຈະເລີນເດີແມ່ເດີ. ນ້ຳນະ ໄຂກິນໄດ້ເລີຍເດີ ນ້ຳຂວດນ້ອຍເດີແມ່. ແມ່ຫຍັງ? ແມ່ອິນນ້ອງໄຮ 100,000 ກີບ. ແລ້ວກໍແມ່ຫຍັງ? ແມ່ບຸນໂຮມນ້ອງໄຮ 20,000 ກີບ. ສາທຸ. ແມ່ຫຍັງບາດນີ້? ຮະ? ແມ່ໂທນນ້ອງໄຮອີກເນາະ. 100 ບາດ. ສາທຸ ຈະເລີນ ຈະເລີນເດີ. ແມ່ຫຍັງແມ່ບາດນີ້? ແມ່ມີອີກ. ຮະ? ມີບໍ່? ບີ ຕົວບໍ ແມ່ບີເນາະ. ເທົ່າໃດແມ່? 50,000 ກີບ. ພີ່ນ້ອງນ້ອງໄຮເນາະ. ສາທຸ ມີແຮງ ຈະເລີນ ຈະເລີນເດີ. ແມ່ແຕນ ບ້ານໃດ ບ້ານໃດ? ນ້ອງໄຮ 20,000 ກີບ. ສາທຸ. ແມ່ທົງ 10 ກີບເນາະ. ສາທຸ. ແມ່ຫຍັງບາດນີ້? ແລ້ວຍັງມີພະອາຈານພອນພິລົມ ໄດ້ນຳພາສ້າງຜ້າປ່າສາມັກຄີ ມາຊ່ອຍສ້າງທາງ ຊ່ອຍສ້າງທາງ. ບັນທຶກພາບໄວ້ແດ່ເດີ ຢ່າລົດເດີ ບັນທຶກພາບໄວ້ນະ. ໃສ່ໂຈນຸ້ຍເດ້ ກ້ອງຢູ່ເທິງ ນຸ້ຍ ນຸ້ຍ. ແລ້ວມາຖ່າຍໄວ້ ຈັບຫຼາຍໆມຸມແດ່. ໃສ່ອອໂຕ້ເດີ ຢ່າໄປໃສ່ໂໝດອື່ນ. ພີ່ນ້ອງບ້ານໜອງເມັກ ແມ່ຍ່າບໍ່ໄດ້ໄປອິນເດຍບໍ່ປີນີ້ນະ? ຫຼາຍຄົນກຳລັງຢາກໄປອິນເດຍ ແຕ່ວ່າໂລກນີປາລະບາດ ແລ້ວກໍຢຸດສະງັກໄປ. ນະ ນ້ຳເດີແມ່ ນ້ຳມາແກະດື່ມໄດ້ເລີຍເດີ ນ້ຳເດີ. ເອົາລົງມາໝົດແລ້ວບໍ່ ນ້ຳຢູ່ກຸຕິເຮົານັ້ນ? ລູກເນນໄປເບິ່ງນ້ຳໄປ ໄປເບິ່ງນ້ຳຢູ່ກຸຕິ ເອົາລົງມາໝົດໂລດ. ຂຶ້ນມາແຈກເດີ. ນັ່ງທາງດ້ານນັ້ນ ລຸງເນດໄປນັ່ງນຳລຸງໄປ. ໄປເອົາພັດລົມເວີຍ. ເປີດແມ່ພັດລົມນະ ມັນມີຢູ່ໃສນະພັດລົມນະນ້ອຍ? ໄມ່ ຢູ່ຍາກແທ້ ບໍ່ຈັກເຈົ້າເມືອງ. ເຊີນຂຶ້ນມາເທິງເດີ ເຈົ້າພາບ ທ່ານການນຳ ເຫັນແວບໆ ທ່ານປານໄຊຍະສານ ທ່ານສຸ ນັ່ງຕາມຄັນໄດນັ້ນ ມັນບໍ່ຍາກເລີຍ ຍາກຕັ້ງແຕ່ແມ່ມັນພີ້ແຫຼະ ເວົ້າຍາກເນາະ. ເອົາມານັບຍອດແດ່ລູກ ລູກເນນ ອັນ ລູກເນນມານັ່ງເທິງພີ້ລູກ ມານັ່ງເທິງ ໃຫ້ພໍ່ເຂົາມານັ່ງ. ຂຶ້ນນັ່ງເທິງລູກ ໂອ້ຍ ນັ່ງ ນັ່ງ ໄປ ໄປລູກເນນ ໄປ. ໄປນັ່ງເບິ່ງນັ້ນລູກ ນັ່ງຢູ່ເທິງໂລດ ບໍ່ນັ່ງຕະຫຼາດ ເຊີນນັ່ງຢູ່. ອາຍາທ່ານພົນສຸກ ສາທຸ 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 ອະນຸໂມທາມິ ວັນທາມິ ພັນເຕ. ຄູບາອາຈານເຮົາຕ້ອນຮັບປະຕິສັນຖານພະເດດພະຄຸນທ່ານໃຫຍ່ຢູ່ທາງແຂວງນີ້ເດີ ແລະ ທາງນີ້ ສຽງສະໄນເຮົາຢຸດກ່ອນກໍໄດ້ເດີ ສຽງສະໄນເດີ ເຮົາຈະໄດ້ເຮັດພິທີທາງສາສະໜາ. ພິທີທາງສາສະໜາກະບໍ່ມີຫຍັງ ອອກຕົນຍາດໂຍມ ມີແຕ່ຊ່ວງນີ້ສັນເຂົ້າໄປນຳ ແລ້ວກະຄູບາອາຈານເຮົາກະສັນເຂົ້າ ຫຼັງຈາກສັນໄປນຳ ຕໍ່ຍອດໄປນຳ ລວບລວມຈະຕຸປັດໄຈກະແລ້ວເບິດ ເຮົາກະກ່າວຄຳຖວາຍ. ມາລີໄດ້ເຮັດພິທີຕໍ່ແລ້ວເດີ ມີອີ່ຫຍັງກະຂະນ້ອຍ. ຜູ້ໃດຢາກໂມຢາກທານກະນິມົນ ກະຮຽນເຊີນຈະເລີນພອນນຳເດີ ຮຽນເຊີນຈະເລີນພອນນຳ. ຕອນນີ້ເນາະ ສ່ວນພາເຂົ້າທີ່ສັນຢູ່ໃສກະໃຫ້ຍາທ່ານມາລີກັບຄູບາອາຈານຍາທ່ານຕັກເດີ ເປັນຜູ້ປະສານວ່າຊິສັນແນວໃດຈັ່ງໃດ. ອອກຕົນຍາດໂຍມເຮົາມີນຳກັນເນາະ ໃຫ້ໄດ້ກະສາທຸບຸນເນາະ ຄະນະສົງວັດອຸມາພຸດທາວາ ກໍຮ່ວມໂມທະນາຕໍ່ຍອດບຸນຜ້າປ່າສາມັກຄີເຮົາໃນເທື່ອນີ້ເປັນປັດໄຈຢູ່ 1 ລ້ານກີບ ສາທຸ ບຸນຄ້ຳບຸນຊູເດີ. ເວົ້າຖ້າພ້ອມໆ ຂອງຕົນຍາດໂຍມເຮົາ ເລື່ອງສັນເຂົ້າສັນນ້ຳກະເປັນກະສອງ ອະທິຖານກ່ອນ. ເອົາ ຄະນະສົງຂອງຕົນຍາດໂຍມເຮົາ ຂ້າພະທານອີກພ້ອມກັນເດີ. ອີກເນາະ 1 ລ້ານກີບ ສາທຸ ຜູ້ທີ່ໄດ້ພ້ອມກັບນີ້ເດີ ຄອບຄົວຂອງພໍ່ໄລມະນີ ແມ່ແອນ້ອຍ ບ້ານ ສາ ວງຂອງກີບ ແມ່ຍ່ານ້ອຍຂຽດ ບ້ານນາລາວ 100,000 ກີບ ແມ່ແກ້ວມຸກດາ 100,000 ກີບ ແມ່ຜົງສະຫວັນ ສັກທະວີ 100,000 ກີບ ແລ້ວກໍແມ່ອອກດາວອນ ກິ່ງສະຫວັນນະ ບ້ານສຸນັນທາ 200,000 ກີບ ແມ່ວຽງສະຫວັນ ແສງເມືອງຈັນ 100,000 ກີບ ລວມປັດໄຈທັງໝົດ 1,100,000 ກີບ.